ວິທີການສະໝັກ GTC. ໂອເຄເນາະ ດຽວຄລິບນີ້ຈະມາສອນວິທີການສະໝັກໂບຣກເກີນີ້ເນາະ ໂບຣກເກີ GTC ເນາະ. ກ່ອນອື່ນເນາະ ໃຫ້ທຸກຄົນເນາະ ຄລິກເຂົ້າມາໃນລິງກ່ອນເດີ. ຈະເປັນລິງສະໝັກເນາະທຸກຄົນເນາະ ຈະຂຽນວ່າລິງສະໝັກ ໃຫ້ທຸກຄົນຄລິກເຂົ້າໄປ. ໂອເຄ ເຮົາຄລິກເຂົ້າມາປຸບ ແມ່ນຖ້າຂອງຄົນໃດທີ່ເປັນພາສາອັງກິດເນາະ ອ່ານອັງກິດບໍ່ເປັນກະສາມາດຄລິກເຂົ້າມາທາງເທິງໄດ້ເນາະທຸກຄົນເນາະ ນີ້ເນາະ ໂຕປ່ຽນພາສາເນາະທຸກຄົນເນາະ. ຄລິກເຂົ້າມາ ແລ້ວເຮົາກໍເລືອກເປັນພາສາໄທເດີ ແນະນຳເນາະ ມັນຈະອ່ານງ່າຍ. ແລ້ວກະໂຕທີໜຶ່ງ ກ່ອນກອກຂໍ້ມູນຄັ້ງທຳອິດ ແມ່ນໃຫ້ເຮົາໃສ່ເປັນນາມສະກຸນເນາະທຸກຄົນເນາະ ນາມສະກຸນ. ໂຕທີໜຶ່ງໃສ່ເປັນນາມສະກຸນ ໂຕທີສອງໃສ່ເປັນຊື່ແທ້ເນາະ ຊື່ຈິງເນາະ. ໂຕທີສາມກໍຄືຈະເລືອກເປັນປະເທດລາວ ໂຕທີສີ່ກໍເລືອກເປັນປະເທດລາວ. ໂຕທີຫ້າແມ່ນໃຫ້ເຮົາໃສ່ເປັນອີເມວເນາະທຸກຄົນເນາະ ໂຕທີຫ້າ. ໂຕທີຫົກແມ່ນໃຫ້ເຮົາກົດສົ່ງລະຫັດເດີ ສົ່ງລະຫັດຢູ່ບ່ອນນີ້ເນາະທຸກຄົນເນາະ ແລ້ວມັນຈະມີລະຫັດສົ່ງໄປທາງອີເມວ. ໂຕສຸດທ້າຍແມ່ນຈະເປັນໂຕນີ້ ມັນໃຫ້ເຮົາຕັ້ງລະຫັດ ລັອກອິນເຂົ້າສູ່ລະບົບເນາະທຸກຄົນເນາະ ໂຕນີ້ເນາະ. ກໍຄືລະຫັດໂຕນີ້ແມ່ນຕ້ອງມີທັງໂຕພິມນ້ອຍ ໂຕພິມໃຫຍ່ ແລ້ວກະສະຫຼະອັກສອນປົນກັນ ເລກລົບເລກບວກນີ້ແຫຼະ ຖ້າຄົນໃດບໍ່ເຂົ້າໃຈເນາະ. ສະຫຼະອັກສອນບວກກັບຕົວເລກ ແລ້ວກະບວກກັບພາສາອັງກິດ ໂຕພິມນ້ອຍ ໂຕພິມໃຫຍ່. ນີ້ເນາະທຸກຄົນເນາະ ນີ້ມັນໃຫ້ໃສ່ຫົກໂຕຂຶ້ນໄປເຖິງ 32 ໂຕ. ດຽວເຮົາມາເລີ່ມກັນ ເຮົາມາໃສ່ຊື່ກ່ອນເນາະທຸກຄົນເນາະ. ນາມສະກຸນ ໂອເຄ ຊື່ຈິງເນາະທຸກຄົນເນາະ ຊື່ຈິງ. ໂອເຄ ແລ້ວປະເທດ ເຮົາກະມາຄົ້ນຫາເນາະ ປະເທດລາວ. ໂອເຄ ເລືອກເປັນປະເທດລາວ ແລ້ວກະເບີເນາະທຸກຄົນເນາະ ເບີເຮົາກະມາເລືອກເປັນເບີລາວ ໃສ່ເບີເນາະທຸກຄົນເນາະ. ແລ້ວມາໂຕທີສາມເນາະທຸກຄົນເນາະ ໂຕທີສາມ ອີເມວ ເຮົາກະໃສ່ເປັນອີເມວຂອງເຮົາເນາະທຸກຄົນເນາະ. ເຮົາໃສ່ອີເມວເຮົາປຸບ ເຮົາກະກົດສົ່ງເນາະທຸກຄົນເນາະ ກົດສົ່ງຢູ່ບ່ອນນີ້ເນາະທຸກຄົນເນາະ ແລ້ວມັນຈະມີລະຫັດສົ່ງໄປທາງອີເມວ. ໂອເຄ ກົດສົ່ງໄດ້ເລີຍ. ໂອເຄ ເຮົາສົ່ງປຸບ ເຮົາກໍເຂົ້າມາໃນແອັບເມວຂອງເຮົາເນາະທຸກຄົນເນາະ ຈະເປັນໂຕນີ້ ຫຼືຄົນໃດໃຊ້ໄອໂຟນກໍໄປເບິ່ງຢູ່ເມວຂອງໄອໂຟນເນາະທຸກຄົນເນາະ. ຂ້ອຍໃຊ້ເປັນແອນດຣອຍເນາະ. ເຮົາເຂົ້າມາປຸບ ມັນຈະເຫັນມີລະຫັດຂໍ້ຄວາມສົ່ງມາໂຕນີ້ GTC ເນາະທຸກຄົນເນາະ ຄລິກເຂົ້າໄປ XR ນີ້ GTC XR ນີ້ ແລ້ວມັນຈະເຫັນເປັນລະຫັດເນາະທຸກຄົນເນາະ ໂຕນີ້ເນາະ ລະຫັດເນາະ. ໂຕນີ້ເວລາເຮົາໄປເອົາລະຫັດໂຕນີ້ ເຮົາຕ້ອງເຮັດໃຫ້ໄວເນາະ ເພາະວ່າມັນມີເວລາຈຳກັດໃນ 1 ນາທີເນາະ ຖ້າຫາກວ່າຊ້າກວ່າ 1 ນາທີມັນຈະບໍ່ໄດ້ເນາະທຸກຄົນເນາະ. ກ່ອນທີ່ຈະກົດສົ່ງລະຫັດ ຮັບລະຫັດ ກະແນະນຳໃຫ້ທຸກຄົນໄປຕັ້ງລະຫັດກ່ອນເດີ ລະຫັດໂຕພິມນ້ອຍ ໂຕພິມໃຫຍ່ເນາະທຸກຄົນເນາະ. ໃຫ້ເຮົາໄປໃສ່ລະຫັດກ່ອນ. ໃນເມື່ອເອກະສານຂໍ້ມູນອີ່ຫຍັງຄົບຖ້ວນສຳເລັດເບິດ ເຮົາກໍກົດສົ່ງເລີຍທຸກຄົນເນາະ ເຮົາກໍກົດສົ່ງໄດ້ເລີຍ. ນີ້ ໃຫ້ທຸກຄົນກົດຕິກກ່ອນເດີ ກົດຕິກແລ້ວຈະຄ່ອຍກົດສົ່ງລົງທະບຽນ. ສຳເລັດເນາະທຸກຄົນເນາະ ສຳເລັດປຸບ ເຂົ້າມາສູ່ໃນໜ້າລະບົບແບບນີ້ເລີຍ. ຂັ້ນຕອນທີສອງທຸກຄົນ ຂັ້ນຕອນທີສອງ ເຮົາເຂົ້າໄປໃນ Play Store ເນາະທຸກຄົນເນາະ ເຂົ້າໄປໃນ Play Store ພິມຄົ້ນຫາ GTC. ໂອເຄ ໂຕນີ້ເນາະ ໂຕທຳອິດເລີຍ ຄລິກເຂົ້າໄປ ນີ້ ເຮົາກົດດາວໂຫຼດເນາະທຸກຄົນເນາະ ກົດດາວໂຫຼດ ຫຼືຄົນໃດບໍ່ຢາກກົດ ເຮົາກໍກົດໂຕນີ້ກໍໄດ້ທຸກຄົນເນາະ. ນີ້ ເປີດແອັບນີ້ ມັນຊິມີໂຕຄຳວ່າເປີດແອັບເນາະທຸກຄົນເນາະ ເຫັນບໍ່? ເຮົາກົດເປີດແອັບກໍໄດ້. ໂອເຄ ເຮົາຄລິກເຂົ້າມາປຸບ ເຮົາດາວໂຫຼດສຳເລັດອີ່ຫຍັງແລ້ວແລ້ວ ແອັບມັນກໍຈະເປັນໜ້າຕາປະມານນີ້. ໂອເຄ ເຮົາກໍໃສ່ອີເມວເນາະທຸກຄົນເນາະ ເຮົາກໍໃສ່ອີເມວຂອງເຮົາ ເມວໂຕທີ່ວ່າເຮົາສະໝັກເມື່ອກີ້ເນາະ. ແລ້ວກໍໃສ່ລະຫັດ ລະຫັດກໍຈະເປັນລະຫັດໂຕທີ່ເຮົາໃສ່ ໂຕພິມນ້ອຍພິມໃຫຍ່ນີ້ແຫຼະ ເປັນລະຫັດລັອກອິນເຂົ້າສູ່ລະບົບ. ໂອເຄ ເຮົາໃສ່ເບີກັບ ບໍ່ແມ່ນເນາະ ເຮົາໃສ່ອີເມວກັບລະຫັດແລ້ວ ເຮົາກໍຄລິກເຂົ້າສູ່ລະບົບເນາະທຸກຄົນເນາະ. ມັນຈະມີປຸ່ມເຂົ້າສູ່ລະບົບ ແລ້ວກໍຢ່າລືມຄລິກໂຕນີ້ເດີທຸກຄົນເດີ ເວລາເຮົາເຂົ້າສູ່ລະບົບມັນຈະງ່າຍ. ຄລິກເຂົ້າໄປ ໂອເຄ ບັນທຶກ. ໃຫ້ທຸກຄົນເຂົ້າມາຮອດໃນໜ້າຕ່າງນີ້ກໍກົດບັນທຶກເດີ ນີ້ ນີ້ ກົດຕົກລົງ. ໂອເຄ ເຮົາເຂົ້າມາສູ່ໃນໜ້າຕ່າງປະມານນີ້ ກໍຈະເປັນປະມານນີ້ທຸກຄົນເນາະ ກໍຖືວ່າສະໝັກສຳເລັດ. ຂັ້ນຕອນທີສອງກໍຈະເປັນການ KYC ຫຼືການຢືນຢັນຕົວຕົນເນາະທຸກຄົນເນາະ. ຖ້າຫາກວ່າເຮົາບໍ່ຢືນຢັນຕົວຕົນ ບໍ່ KYC ກໍຄືມັນຈະບໍ່ສາມາດຝາກຖອນໄດ້ເນາະທຸກຄົນເນາະ. ຄລິກເຂົ້າໄປ ຢືນຢັນຕົວຕົນເນາະ ມັນຈະຂຶ້ນຢູ່ເທິງເລີຍທຸກຄົນ ເຫັນບໍ່? ນີ້ ຢູ່ເທິງນີ້ ຄລິກເຂົ້າໄປ ຫຼືຄົນໃດຈະເຂົ້າມາບ່ອນໂປຣໄຟຢູ່ລຸ່ມນີ້ກໍໄດ້ນະທຸກຄົນເນາະ. ຄົນໃດຈະຄລິກເຂົ້າມາບ່ອນໂປຣໄຟຢູ່ລຸ່ມກໍໄດ້ ຄລິກເຂົ້າປຸບ ນີ້ ຄລິກເຂົ້າມາໃນໂປຣໄຟຂອງຕົວເອງ ແລ້ວກໍກອກຂໍ້ມູນເນາະທຸກຄົນເນາະ. ເຮົາກໍກອກຂໍ້ມູນຂອງເຮົາໃສ່ ໃສ່ນາມສະກຸນ ຊື່ ວັນເດືອນປີເກີດເນາະທຸກຄົນເນາະ ແລ້ວກໍທີ່ພຳນັກ ກໍຄືປະເທດລາວ. ເຮົາກໍໃສ່ວັນເດືອນປີເກີດຂອງເຮົາເນາະທຸກຄົນເນາະ. ໂອເຄ ໃນເມື່ອເຮົາໃສ່ສຳເລັດ ເຮົາກໍກົດຖັດໄປ. ຖັດໄປປຸບ ການຢືນຢັນຕົວຕົນບຸກຄົນທີສາມ ກົດດຳເນີນການຕໍ່. ຈັດຕຽມເອກະສານຢືນຢັນຕົວຕົນ ເລີ່ມການຢືນຢັນ. ໂອເຄ ເຮົາກໍຈະໃຊ້ເປັນໃບຂັບຂີ່ເນາະທຸກຄົນເນາະ. ໂອເຄ ດຳເນີນການຕໍ່. ມັນກໍຈະບອກວ່າໃຫ້ເຮົາຖ່າຍບັດໃນໜ້າບັດ ແລ້ວກໍຕ້ອງຖ່າຍໃຫ້ຕົງ ໃຫ້ເຫັນເບິດສີ່ກອບເນາະທຸກຄົນເນາະ. ເຮົາກໍຖ່າຍບັດໃສ່ເນາະທຸກຄົນເນາະ ເຮົາກໍຖ່າຍບັດໃສ່. ໂຕນີ້ເຮົາຕ້ອງເຂົ້າມາຢືນຢັນຜ່ານແອັບຂອງມັນເດີທຸກຄົນເດີ. ເມື່ອກີ້ຂ້ອຍຫຼົງເນາະທຸກຄົນເນາະ. ໂອເຄ ດຽວ ເມື່ອກີ້ຂ້ອຍຫຼົງເນາະ. ໂອເຄ ເຮົາຄລິກເຂົ້າມາແລ້ວ ເຮົາກໍຄລິກເຂົ້າໄປໃນບ່ອນໂປຣໄຟລ໌ຂອງມັນເນາະທຸກຄົນເນາະ. ເຂົ້າໄປບ່ອນສາມຂີດຢູ່ເທິງເດີທຸກຄົນເດີ ສາມຂີດຢູ່ນີ້ເນາະ. ໂອເຄ ຄລິກເຂົ້າມາ ເຮົາກໍມາເລືອກເອົາບ່ອນໂປຣໄຟລ໌ເນາະທຸກຄົນເນາະ. ເຫັນບໍ່ ໂປຣໄຟລ໌ ຄລິກເຂົ້າໄປ ມັນກໍຊິເດ້ງມາສູ່ໃນໜ້າຕ່າງປະມານນີ້. ໃຫ້ທຸກຄົນກອກເອກະສານຕາມນີ້ໄດ້ເລີຍເດີ ໃສ່ຊື່ ນາມສະກຸນ ແລ້ວກໍວັນເດືອນປີເກີດເນາະທຸກຄົນເນາະ. ເຮົາມາເລືອກເອົາຢູ່ນີ້ ແລ້ວກໍປະເທດທີ່ພະນັບກໍໃສ່ເປັນປະເທດລາວ. ໂອເຄ ສຳເລັດປຸບ ເຮົາກໍກົດຖັດໄປ. ຂັ້ນຕອນທີສອງ ມັນຈະໃຫ້ເຮົາຢືນຢັນຕົວຕົນເນາະທຸກຄົນເນາະ. ຈະເປັນຖ່າຍຮູບບັດປະຊາຊົນເນາະທຸກຄົນເນາະ ຮູບບັດປະຈຳຕົວ. ໂອເຄ ເຮົາກໍມາເລືອກເນາະວ່າປະເທດໃດ ກໍຄືປະເທດລາວ ແລ້ວກໍມາເລືອກເປັນ ເຮົາຈະໃຊ້ເອກະສານຫຍັງຢືນຢັນຕົວຕົນ ເຮົາກໍເລືອກໄປເອກະສານຕົວນັ້ນເນາະ. ຢ່າງເຊັ່ນ ເຮົາຈະໃຊ້ເປັນໃບຂັບຂີ່ກໍໄດ້ ຫຼືວ່າຈະໃຊ້ເປັນໜັງສືເດີນທາງ ໃບອະນຸຍາດ ນັບ ແລ້ວກະບັດປະຈຳຕົວເນາະ. ເຮົາກໍໃຊ້ໄດ້ສາມສີ່ຢ່າງເນາະທຸກຄົນເນາະ. ສຳລັບຂ້ອຍມັນຈະໃຊ້ເປັນບັດປະຈຳຕົວ ເຮົາກໍຄລິກດຳເນີນການຕໍ່. ໂອເຄ ແລ້ວກໍກົດດຳເນີນການຕໍ່ອີກຮອບໜຶ່ງ. ໂອເຄ ກົດອະນຸຍາດເນາະທຸກຄົນເນາະ. ກົດອະນຸຍາດປຸບ ແລ້ວກໍກົດເຂົ້າມາໃນການອັບໂຫຼດ ເຮົາກົດອັບໂຫຼດເນາະທຸກຄົນເນາະ. ໂອເຄ ໃນເມື່ອເຮົາອັບໂຫຼດສຳເລັດເນາະທຸກຄົນເນາະ ກໍອັບໂຫຼດເອກະສານສຳເລັດ ເຮົາກໍກົດດຳເນີນການຕໍ່ເນາະ. ຄືເອກະສານນີ້ເຮົາຕ້ອງຖ່າຍໃຫ້ມັນເຫັນຂອບສີ່ຂອບນະ ບໍ່ຕ້ອງເອົາໄກຫຼາຍ ແລ້ວກໍບໍ່ຕ້ອງເອົາໃກ້ຫຼາຍ ໃຫ້ມັນເຫັນເບິດສີ່ຂອບກໍພໍ ແລ້ວກໍກົດດຳເນີນການຕໍ່ເນາະທຸກຄົນເນາະ. ໂອເຄ ຕອນນີ້ມັນກຳລັງຢືນຢັນການຕວດສອບໄອດີຂອງຄຸນ ເຮົາກະມີແຕ່ລໍຖ້າປະມານແປັບໜຶ່ງໄດ້ເນາະທຸກຄົນເນາະ ວ່າເປັນຈັ່ງໃດ ໄດ້ບໍ່ໄດ້ມັນກໍຊິແຈ້ງເນາະທຸກຄົນເນາະ. ໂອເຄ ກໍຄືວິທີການສະໝັກ ແລະ KYC ກະຈະມີປະມານນີ້ເນາະທຸກຄົນເນາະ. ຄົນໃດທີ່ບໍ່ເຂົ້າໃຈ ຫຼື ບໍ່ໄດ້ຕົວໃດ ສາມາດທັກມາຖາມລາຍລະອຽດເພີ່ມເຕີມໄດ້ເລີຍ ແລ້ວດຽວຈະສົ່ງວິທີການໃຫ້ອີກເພີ່ມເຕີມ.